ໃນວິດີໂອນີ້ ດົມຊິມາແນະນຳວິທີການຜູກບັນຊີທະນາຄານເຂົ້າກັບແອັບຂອງ OKX ເນາະ. ພໍດີມີນ້ອງຄົນໜຶ່ງມາຖາມເນາະ. ໂອເຄ ກ່ອນອື່ນໝົດເຮົາເຂົ້າໄປທີ່ແອັບ OKX ເນາະ. ອັນນີ້ກໍຈະເປັນໜ້າຕ່າງຫຼັກຂອງມັນເນາະ. ຫຼັງຈາກນັ້ນເຮົາຂຶ້ນໄປຮູບນີ້ເນາະ ຄືທີ່ເຮົາເຫັນນີ້. ແລ້ວເມື່ອເຮົາມາຮອດໜ້ານີ້ເນາະ ເຮົາເຂົ້າໄປທີ່ໄອຄອນທີ່ມັນເອີ້ນວ່າ P2P ເນາະ P2P Trading. ຫຼັງຈາກທີ່ເຮົາເຂົ້າໄປທີ່ໄອຄອນຂອງ P2P Trading ເນາະ ມັນກະຊິອອກມາໜ້ານີ້ ແລ້ວກະເຮົາກໍມາເລືອກທີ່ Profile ເນາະ ເພື່ອທີ່ເຮົາຈະແກ້ໄຂ. ເຂົ້າໄປທີ່ Profile ປຶບ ຫຼັງຈາກນັ້ນເຮົາກະເບິ່ງຂໍ້ມູນ ແລ້ວກະເລື່ອນລົງມາເນາະ ເລື່ອນລົງມາ ມາທີ່ Payment ບ່ອນນີ້ເນາະ. ມາທີ່ Payment ບ່ອນນີ້ ກົດໄປປຶບ ແລ້ວມັນຊິມາໜ້ານີ້ເນາະ. ອັນນີ້ເປັນກໍລະນີທີ່ດົມມີບັນຊີຢູ່ແລ້ວເນາະ ດົມແອັດຢູ່ແລ້ວ. ໂອເຄ ດຽວຊິມາສາທິດໃຫ້ທຸກຄົນເບິ່ງໃໝ່ເນາະ ບໍ່ເປັນຫຍັງ. ເຮົາລຶບອອກເນາະ. ຫຼັງຈາກທີ່ເຮົາເຂົ້າມາທຳອິດໃໝ່ໆ ມັນຊິເປັນແບບນີ້ເນາະ ອອກມາໜ້າຕ່າງນີ້ເລີຍ. ເຮົາກົດໄປທີ່ Add Payment ເນາະ. ຫຼັງຈາກນັ້ນມັນກະຊິໃຫ້ເລືອກສະກຸນເງິນ ແລ້ວກະເລືອກ ມັນກະຈະມີທະນາຄານເນາະ ກະຈະມີ Ecilenda Bank ແລ້ວກະ Bank Transfer. Bank Transfer ນີ້ເຮົາສາມາດໃສ່ທະນາຄານໃດກໍໄດ້ເນາະ ແລ້ວກະຈະມີ BCEL One ເນາະ. ເຮົາເລືອກຕົວໃດຕົວໜຶ່ງກໍໄດ້ເນາະ ມີທັງ mMoney ນຳເນາະ. ສ່ວນໂຕນີ້ເນາະ ມັນຈະເປັນ QR code ໃຫ້ໃສ່ນຳເນາະ ມີ ຖ້າເຮົາຢາກໃສ່ QR code ເນາະ ກໍຄືຫຼັງຈາກທີ່ເຮົາກົດໄປປຶບ ມັນກໍຈະໃສ່ຊື່ຂອງເຮົາທີ່ເຮົາ KYC ມາເນາະ. ດັ່ງນັ້ນຊື່ບ່ອນນີ້ ຊື່ນາມສະກຸນຂອງເຮົາກໍຕ້ອງກົງກັບບັນຊີທະນາຄານຄືກັນເນາະ. ເຮົາເອົາເລກບັນຊີທະນາຄານກໍຄື ອັນນີ້ເນາະ ເປັນເລກບັນຊີທະນາຄານ BCEL One ຂອງດົມເນາະ ກໍຄືເຮົາກໍສາມາດ copy ມາໃສ່ ຫຼືວ່າຂອງທຸກຄົນກະ ອັນນີ້ບໍ່ແນະນຳໃຫ້ໃສ່ເລກບັດເນາະ ເພາະວ່າມັນຊິບໍ່ຖືກເນາະ ເລກບັດກັບເລກບັນຊີມັນຈະບໍ່ຄືກັນເນາະ. ແນະນຳໃຫ້ເອົາເລກທີ່ຢູ່ໃນປຶ້ມບັນຊີຂອງເຮົາມາໃສ່ເນາະ. ຫຼັງຈາກທີ່ເຮົາໃສ່ລຽບຮ້ອຍແລ້ວເນາະ ຫຼືວ່າຄັນເຮົາຢາກໃສ່ QR code ນຳ ເຮົາກໍຄລິກໃສ່ກໍໄດ້ເນາະ. ມັນກໍຊິເລືອກຮູບໃຫ້ເຮົາໃສ່ QR code ແຕ່ວ່າສຳລັບຢູ່ນີ້ດົມຊິບໍ່ສາທິດໃຫ້ໃຊ້ເນາະ ດົມຈະໃສ່ແຕ່ເລກບັນຊີທະນາຄານໄປກ່ອນເນາະ. ໂອເຄ ຫຼັງຈາກນັ້ນເມື່ອຂໍ້ມູນທຸກຢ່າງສຳເລັດລຽບຮ້ອຍ ເຮົາກົດ ແລ້ວເຮົາກວດເບິ່ງວ່າທຸກຢ່າງຖືກຕ້ອງໝົດລຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາກົດໄປທີ່ Add ຢູ່ນີ້ເລີຍເນາະ. ກົດໄປ Add ປຶບ ແລ້ວມັນຊິໃຫ້ເຮົາຢືນຢັນເນາະ. ຖ້າໃຜທີ່ບໍ່ໃສ່ Passkey ຄືຢູ່ບ່ອນນີ້ເນາະ ດົມໃສ່ Passkey ເຂົ້າໄປ. ຄັນໃຜທີ່ບໍ່ໄດ້ໃສ່ເນາະ ກໍຕ້ອງໄປຢືນຢັນລະຫັດທາງເມວ ແລ້ວກະ 2FA ທີ່ຕ້ອງໄດ້ຕັ້ງເນາະ. ຕົວຢ່າງບ່ອນນີ້ເນາະ ດົມຈະໃສ່ Passkey ໃນການ Verify ເລີຍເນາະ. ກົດ Continue ປຶບ ມັນກໍສະແກນໃບໜ້າໃຫ້. ຫຼັງຈາກທີ່ສະແກນໃບໜ້າປຶບ ກໍຄື ອັນນີ້ກໍຄືໜ້າຕ່າງຂອງເຮົາເນາະ ກໍຄືເຮົາໄດ້ແອັດບັນຊີທະນາຄານລຽບຮ້ອຍແລ້ວເນາະ ແລ້ວກະເຮົາກໍສາມາດຊື້ຂາຍໄດ້ປົກກະຕິ. ກໍຄືໃນຄລິບລ່າສຸດ ສຳລັບໃຜທີ່ຍັງບໍ່ຮູ້ວິທີການຊື້ຂາຍເນາະ ກໍຄືດົມໄດ້ສອນໄວ້ໃນວິດີໂອໜຶ່ງເນາະ. ເຮົາກໍສາມາດໄປຊື້ ໄປເລືອກ ໄປຂາຍຢູ່ນີ້ໄດ້. ສົມມຸດວ່າເຮົາຢາກຊື້ຢູ່ຮ້ານນີ້ເນາະ ກົດ Buy ປຶບ ມັນກະຊິມີ Payment Method ຂຶ້ນມາຢູ່ບ່ອນນີ້ໃຫ້ເຮົາເລືອກໃຊ້ວ່າ ໂອເຄ ເຮົາຈະໂອນຜ່ານ BCEL One ເດີ ຊີ້. ກໍຈົບໄປປະມານນີ້ເນາະ ວິທີການແອັດ Bank Account ເຂົ້າບັນຊີ OKX ຂອງເຮົາເນາະ.